ພາຍໃຕ້ການນຳພາຂອງພັກໃນຕະຫຼອດ 50 ປີ ໄດ້ເຮັດໃຫ້ພື້ນຖານໂຄງລ່າງໄດ້ຮັບການພັດທະນາຢ່າງຕໍ່ເນື່ອງ ແລະ ກວ້າງຂວາງ, ເຮັດໃຫ້ເສດຖະກິດມີການເຕີບໂຕຢ່າງຕໍ່ເນື່ອງ. ເນື່ອງໃນໂອກາດວັນຊາດຄົບຮອບ 50 ປີ ວັນທີ 2 ທັນວາ 1975 ຫາວັນທີ 2 ທັນວາ 2025, ທ່ານ ຄຳມາ ແສງມີໄຊ ຫົວໜ້າຄະນະຈັດຕັ້ງນະຄອນຫຼວງວຽງຈັນ ໄດ້ໃຫ້ທັດສະນະຕໍ່ວັນດັ່ງກ່າວວ່າ, ວັນທີ 2 ທັນວາ ແມ່ນວັນຊາດຂອງຊາດລາວເຮົາ, ເຊິ່ງເປັນວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ຂອງຊົນຊັ້ນຜູ້ອອກແຮງງານ, ປະຊາຊົນລາວບັນດາເຜົ່າໃນທົ່ວປະເທດ, ເປັນວັນທີ່ໄດ້ປະກາດໃຫ້ຊາວໂລກຮັບຮູ້ວ່າ ປະເທດລາວໄດ້ເປັນປະເທດເອກະລາດຢ່າງສົມບູນ. ປະຊາຊົນລາວແຕ່ເໜືອເຖິງໃຕ້ໄດ້ຫຼຸດພົ້ນອອກຈາກການເປັນຫົວເມືອງຂຶ້ນຂອງຈັກກະພັດຕ່າງດ້າວ, ລົບລ້າງລະບອບສັກດິນາຢ່າງສົມບູນ, ໂດຍແມ່ນພັກປະຊາຊົນປະຕິວັດລາວເປັນຜູ້ນຳພາຕໍ່ສູ້ກູ້ຊາດ ແລະ ຍາດເອົາໄຊຊະນະຢ່າງສົມບູນ. ຈາກນັ້ນກໍໄດ້ສືບຕໍ່ນຳພາພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດຈົນມາຮອດມື້ນີ້ເປັນເວລາ 50 ປີເຕັມ. ໃນນາມຂ້າພະເຈົ້າທີ່ເປັນພະນັກງານສະມາຊິກພັກ ກໍຂໍສະແດງຄວາມຮູ້ບຸນຄຸນອັນເລິກເຊິ່ງຕໍ່ການນຳພັກລັດ, ໂດຍສະເພາະກໍແມ່ນຈະລຶກບຸນຄຸນຕໍ່ປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ ທີ່ເປັນຜູ້ກໍ່ຕັ້ງພັກ ແລະ ນຳພາຕໍ່ສູ້ກູ້ຊາດ ຕ້ານຈັກກະພັດຜູ້ຮຸກຮານ ແລະ ສາມາດປົດປ່ອຍປະເທດຊາດອອກຈາກແອກປົກຄອງຂອງພວກຈັກກະພັດຕ່າງດ້າວ ແລະ ສາມາດສ້າງຕັ້ງເປັນສາທາລະນະລັດປະຊາທິປະໄຕປະຊາຊົນລາວ, ເຊິ່ງມາຮອດມື້ນີ້ກໍເປັນເວລາຄົບຮອບ 50 ປີ. ໃນຕະຫຼອດໄລຍະ 50 ປີຜ່ານມາ, ປະເທດຊາດຂອງພວກເຮົາ ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ ກໍໄດ້ຮັບການພັດທະນາ ແລະ ປົກປັກສ້າງສາພັດທະນາປະເທດຊາດຢ່າງຕໍ່ເນື່ອງ ແລະ ເຮັດໃຫ້ປະເທດຊາດພວກເຮົານຳພາເຕົ້າໂຮມກຳລັງແຮງສັງລວມພາຍໃນຊາດ ແລະ ກະປົກປັກຮັກສາ ແລະ ສ້າງສາປະເທດຊາດໄວ້ໄດ້ຢ່າງໝັ້ນຄົງ. ປະຊາຊົນບັນດາເຜົ່າມີຄວາມເຊື່ອໝັ້ນໄວ້ວາງໃຈຕໍ່ການນຳພາຂອງພັກ ແລະ ການຄຸ້ມຄອງຂອງລັດ. ຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າໄດ້ຮັບການຍົກລະດັບດີຂຶ້ນ. ພື້ນຖານໂຄງລ່າງເສດຖະກິດສັງຄົມໄດ້ມີການພັດທະນາແຕ່ເໜືອຮອດໃຕ້, ເຮັດໃຫ້ການໄປມາຫາສູ່, ການທຳມາຫາກິນຂອງປະຊາຊົນບັນດາເຜົ່າມີຄວາມສະດວກສະບາຍຂຶ້ນ. ໃນຕະຫຼອດໄລຍະ 50 ປີຜ່ານມາ, ຂ້າພະເຈົ້າໃນນາມພະນັກງານສະມາຊິກພັກ ກໍແມ່ນຜູ້ໜຶ່ງທີ່ໄດ້ປະກອບສ່ວນ, ໂດຍສະເພາະກໍແມ່ນຢູ່ໃນໄລຍະປັດຈຸບັນນີ້ ກໍແມ່ນວຽກງານຈັດຕັ້ງກໍ່ສ້າງພັກພະນັກງານ ກໍເປັນວຽກງານໜຶ່ງທີ່ໄດ້ປະກອບສ່ວນຢູ່ໃນພາລະກິດປົກປັກຮັກສາ ແລະ ສ້າງສາປະເທດຊາດ. ນີ້ກໍຂ້າພະເຈົ້າໃນນາມຜູ້ທີ່ເຮັດວຽກຢູ່ໃນຂົງເຂດພັກພະນັກງານ ນີ້ກໍຂໍສະແດງຄວາມຮູ້ບຸນຄຸນຕໍ່ພັກ ແລະ ກໍຕໍ່ລັດ ໃນຕະຫຼອດໄລຍະທີ່ໄດ້ຊີ້ນຳນຳພາ, ໂດຍສະເພາະແມ່ນອົງຄະນະພັກນະຄອນຫຼວງວຽງຈັນ ໄດ້ຊີ້ນຳນຳພາວຽກງານກໍ່ສ້າງພັກພະນັກງານພວກເຮົານີ້, ເຊິ່ງເຫັນວ່າມີການເຕີບໃຫຍ່ຂະຫຍາຍຕົວທາງດ້ານປະລິມານ ແລະ ຄຸນນະພາບ. ຕະຫຼອດໄລຍະ 50 ປີຜ່ານມາ, ປະເທດຊາດຂອງພວກເຮົາ ໂດຍພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ ໄດ້ຍຶດໝັ້ນໃນອຸດົມການ ແລະ ທ່າແທ້ຂອງພັກມາກເລນິນຢ່າງໜັກແໜ້ນ ແລະ ໄດ້ນຳພາເຕົ້າໂຮມກຳລັງສັງລວມພາຍໃນຊາດ ສາມາດປົກປັກຮັກສາປະເທດຊາດໄວ້ໄດ້ຢ່າງໝັ້ນຄົງ. ພື້ນຖານໂຄງລ່າງໄດ້ຮັບການພັດທະນາຢ່າງກວ້າງຂວາງ, ເສດຖະກິດມີການຂະຫຍາຍໂຕຂຶ້ນຢ່າງຕໍ່ເນື່ອງ. ປະເທດຕ່າງໆໃນໂລກໄດ້ໃຫ້ຄວາມເຊື່ອໝັ້ນ ແລະ ໃຫ້ການສະໜັບສະໜູນຊ່ວຍເຫຼືອຢ່າງຈິງໃຈ, ດ້ວຍໝາກຜົນແຫ່ງການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ໂດຍພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ ໃນໄລຍະ 50 ປີຜ່ານມາ. ຂ້າພະເຈົ້າເຊື່ອໝັ້ນຢ່າງໜັກແໜ້ນວ່າ ໜ້າປະຫວັດສາດຍຸກໃໝ່ຂອງປະເທດຊາດພວກເຮົາ ທີ່ຖືກສ້າງຕັ້ງຂຶ້ນດ້ວຍການເສຍສະຫຼະເລືອດເນື້ອ, ເຫື່ອແຮງອັນໃຫຍ່ຫຼວງ ແລະ ເຕັມໄປດ້ວຍວີລະກຳອັນອົງອາດກ້າຫານ ຈະໄດ້ຮັບການເສີມຂະຫຍາຍຢ່າງບໍ່ຢຸດຢັ້ງ.